ຄລິບນີ້ເຮົາຍັງຊິມາຕໍ່ກ່ຽວກັບໜ້າຕ່າງຂອງ Data ຄືເກົ່າເນາະ. ຄລິບແລ້ວເຮົາເບິ່ງໄປແລ້ວກ່ຽວກັບ Product ເນາະ. ດຽວຊິໃຫ້ເບິ່ງຕໍ່ຂອງ Product ໜ້ອຍໜຶ່ງເນາະ. ຕໍ່ຈາກຕົວນີ້ເນາະ ເຮົາຍັງສາມາດຄລິກເຂົ້າໄປນີ້ ຫຼືວ່າແກ້ໄຂເນາະ ເພື່ອເບິ່ງງ່າຍໃນການກວດສິນຄ້ານັ້ນວ່າ ໃນຂໍ້ມູນລວມຂອງແຖວຕົວນີ້ ເຮົາສາມາດຄລິກເຂົ້າແກ້ໄຂ ແລ້ວກໍເບິ່ງຢູ່ຫ້ອງຕົວນີ້ຈະສະດວກສະບາຍກ່ອນ. ຕົວທີສອງ ເຮົາມາເບິ່ງສ່ວນເພີ່ມເຕີມຂອງສິນຄ້າ. ຕົວນີ້ມັນຈະ ດຽວເຮົາຈະໃຫ້ເບິ່ງ ຕົວທີນີ້ຈົນຮອດໂຕນີ້ ມັນເປັນອົງປະກອບຂອງສິນຄ້າຕົວນີ້ຢູ່ແລ້ວ. ແລ້ວຄືສ່ວນເພີ່ມເຕີມແມ່ນບໍ່ ມັນກໍຈະມີປະເພດສິນຄ້າ, ກຸ່ມສິນຄ້າ, ຍີ່ຫໍ້ສິນຄ້າ, ສີຂອງສິນຄ້າ, ຫົວໜ່ວຍ, ຈຸດສັ່ງຊື້, ຈຸດແຈ້ງເຕືອນ. ແລ້ວຕົວນີ້ມາເບິ່ງ ຕົວນີ້ເຮົາຈະຂ້າມໄປເນາະ. ຕົວນີ້ແມ່ນຫຍັງ? ຕົວນີ້ແມ່ນການກຳນົດລາຄາທີ່ວ່າຈະຂາຍໃຫ້ລູກຄ້າແຕ່ລະຄົນເນາະ. ຖ້າສົມມຸດວ່າ ໂອເຄ ຄືຊ່ວງໄລຍະຜ່ານມາເນາະ ເຮົາຕັ້ງໂປຣໂມຊັນໄວ້ສຳລັບລູກຄ້າສອງ ຕົວນີ້ເຮົາຕັ້ງລະຫັດລູກຄ້າມາເປັນ 222 ເນາະ. ເຮົາຈະກຳນົດລາຄາໃຫ້ຄົນນີ້ ກໍຄືສົມມຸດວ່າກັນແຕກເນາະ ເຮົາເລືອກກັນແຕກມາທັງໝົດ ກັນແຕກທີ່ເປັນກັນແຕກໃສ ເຫັນບໍ່? ເຮົາຈະມາປ່ຽນຢູ່ນີ້ເທື່ອດຽວເລີຍ. ແຕ່ຕົວນີ້ເຮົາສາມາດກັອບໄປ Excel ແລ້ວກໍປ່ຽນຢູ່ Excel ໄດ້. ຕົວນີ້ປົກກະຕິລາຄາ 10,000 ແມ່ນບໍ່? ຕົວນີ້ເຮົາປ່ຽນເປັນ 1,000 ກີບ ທຸກໂຕປ່ຽນເປັນ 1,000 ກີບໝົດ. ເພາະຊ່ວງໂປຣໂມຊັນແຕ່ກີ້ແມ່ນຕິດກັນແຕກ 1,000 ກີບເນາະ. ເຮົາປ່ຽນແລ້ວເຮົາເຊບຕົວນີ້ ເວລາທີ່ເຮົາຍິງຂາຍເປັນ 222 ສິນຄ້າທີ່ເຮົາເລືອກໄວ້ນີ້ກໍຈະຂຶ້ນເປັນລາຄາທີ່ເຮົາກຳນົດ ຫຼືບາງເທື່ອເຮົາບໍ່ຢາກປ່ຽນເປັນລາຄາຕາຍໂຕວ່າ 1,100 ເນາະ ເຮົາຈະປ່ຽນເປັນຫຼຸດເປີເຊັນກໍໄດ້. ສົມມຸດຫຼຸດຈັກເປີເຊັນ? ຫຼຸດ 90 ເປີເຊັນ ກໍຈະເຫຼືອເປັນ 1,000 ກີບຄືກັນ. ໂອເຄ ຖ້າວ່າແລ້ວ ຕົວນີ້ເຮົາກໍກົດເຊບ ກົດເຊບຕໍ່ໄປ ແລ້ວກໍຍິງຂາຍກໍຖືວ່າຮຽບຮ້ອຍ ເປັນລາຄາທີ່ເຮົາກຳນົດລະ. ໂອເຄ ຕົວນີ້ແມ່ນເຈົ້າໜີ້ຜູ້ຈຳໜ່າຍເນາະ ກໍຈະເວົ້າເຖິງລະຫັດຂອງລູກຄ້າທີ່ເປັນ ບໍ່ແມ່ນຂອງລູກຄ້າເນາະ ລະຫັດຜູ້ສະໜອງເຮົາ ກໍຄືຄົນທີ່ເຮົາສັ່ງເຄື່ອງນຳ. ຕົວນີ້ແມ່ນລູກຄ້າເນາະ ລູກຄ້າຈະປະກອບໄປດ້ວຍອົງປະກອບຕົວນີ້. ເຮົາເສີດມາ ອັນນີ້ແມ່ນລູກຄ້າທັງໝົດຢູ່ຮ້ານເຮົາ. ຕົວນີ້ມີຢູ່ 185 ລາຍການ 185 ຄົນ. ເຮົາລອງເຂົ້າໄປເບິ່ງລະຫັດຕົວໜຶ່ງເບິ່ງເນາະ. ເຂົ້າແກ້ໄຂ ເຂົ້າໄປເບິ່ງລະຫັດ. ອົງປະກອບຂອງລະຫັດມີຫຍັງແດ່? ຈະມີຢູ່ ດຽວຊິ ໜຶ່ງເນາະ ອົງປະກອບ ສອງ ບາໂຄດ ໜຶ່ງແມ່ນປະກອບໄປດ້ວຍຫຍັງ? ໜຶ່ງແມ່ນລະຫັດ ລະຫັດຂອງລູກຄ້າ ເຮົາຈະຕັ້ງໃຫ້ຕາມປຶ້ມມາ ຕັ້ງລະຫັດຂອງເຮົາ. ສອງມາຈະແມ່ນຊື່ຂອງລູກຄ້າ ຫຼືວ່າຊື່ຮ້ານທີ່ລາວຂາຍເຄື່ອງຫັ້ນ. ທີສາມແມ່ນເບີໂທເນາະ. ທີສີ່ຈະແມ່ນຊື່ທີ່ຢູ່ຮ້ານຂອງລາວ. ໂອເຄ ຕົວນີ້ແມ່ນອົງປະກອບຂອງຕົວທີໜຶ່ງເນາະ. ຊື່ລູກຄ້ານີ້ເຮົາຈະໃສ່ຂໍ້ມູນທັງໝົດຢູ່ໃນນີ້. ຕົວທີສອງແມ່ນຫຍັງ? ຕົວທີສອງ ຕົວນີ້ແມ່ນບາໂຄດ. ບາໂຄດເຮົາກໍໃສ່ເປັນເລກລະຫັດຂອງລະຫັດສະມາຊິກລາວແຫຼະ. ບາດນີ້ມາເບິ່ງຕົວນີ້ ຕົວທີ່ວ່າມືຖືນີ້ ມືຖືຕົວນີ້ເຮົາຈະໃສ່ເປັນແຂວງທີ່ວ່າລາວຂາຍເຄື່ອງຫັ້ນ ລາວຂາຍຢູ່ແຂວງໃດ. ຕົວນີ້ແມ່ນສາລະວັນເນາະ SL ນີ້. ຕົວນີ້ເບີໂທລະສັບນີ້ ເຮົາໃສ່ເປັນຫຍັງ? ເຮົາໃສ່ເປັນເມືອງທີ່ລາວຂາຍເຄື່ອງ ເມືອງທີ່ລາວຢູ່ ກໍຄືເມືອງວາປີເນາະ. ແລະແຟັກນີ້ເດ້ ແຟັກແມ່ນຫຍັງ? ແຟັກຕົວນີ້ເຮົາອາດຈະໃສ່ເປັນບ້ານທີ່ລາວຢູ່ ຫຼືວ່າເປັນຈຸດທີ່ລາວຂາຍເຄື່ອງຢູ່ຫັ້ນແຫຼະ. ສົມມຸດວ່າເປັນຕະຫຼາດຕົວໃດຕົວໃດ ເຮົາກໍຂຽນໃສ່ກໍໄດ້. ຫຼືວ່າເປັນບ້ານຕົວໃດທີ່ວ່າຄົນສ່ວນຫຼາຍຮູ້ຈັກ ເຮົາໃສ່ຕົວນັ້ນໄດ້. ບາດນີ້ຕົວທີຫ້າ ຕົວສຸດທ້າຍ ຕົວນີ້ເຮົາໃສ່ເປັນຊ່ອງລາຄາ. ຊ່ອງລາຄາໂດຍທົ່ວໄປລູກຄ້າສົ່ງ ເຮົາຈະໃສ່ເປັນຊ່ອງລາຄາທີສອງ. ໂອເຄ ຕົວນີ້ເປັນໜ້າຕ່າງຂອງລູກຄ້າເນາະ. ຕົວນີ້ເປັນລະບົບ ເຮົາກະບໍ່ເບິ່ງກະໄດ້ຕົວນີ້. ຕົວນີ້ເປັນການຂົນສົ່ງໃນປະເທດຂອງເຮົາບໍ່ມີ. ຕົວນີ້ເປັນພະນັກງານເນາະ. ພະນັກງານນີ້ກະແມ່ນພະນັກງານລວມທັງໝົດທີ່ຢູ່ໃນຮ້ານເຮົານີ້ແຫຼະ. ແຕ່ຕົວນີ້ອາດຈະບໍ່ລວມທັງໝົດ ອາດຈະບໍ່ລວມພະນັກງານຢູ່ສາງເນາະ ອາດຈະລວມແຕ່ພະນັກງານຂາຍ ພະນັກງານແຄຊເຊຍຊີ້ ແລ້ວກະຜູ້ຊ່ວຍໜ້າຮ້ານ. ໂອເຄ ມາເບິ່ງໜ້າຕ່າງຂອງຕົວນີ້ ຈະມີຕົວໃດແດ່ທີ່ເຮົາໄດ້ໃຊ້ເຂົ້າໃຊ້ງານຫຼັກໆ ຄືບາໂຄດໂປຣດັກຕົວທີໜຶ່ງ ສ່ວນເພີ່ມເຕີມຂອງສິນຄ້າເນາະທີ່ເຮົາໄດ້ໃຊ້ ການປິ່ນ ປິ່ນບາໂຄດ ອັນນີ້ແມ່ນປິ່ນບາໂຄດຕິດ ກໍແຄ່ເຂົ້າໄປແລ້ວກໍພິມຊື່ສິນຄ້າ ແລ້ວເຮົາກໍປິ່ນເນາະ ເປັນເຈ້ຍບາໂຄດກໍຊິອອກມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຈະແມ່ນຫົກອັນຫຼັກໆນີ້ທີ່ເຮົາໃຊ້ ແຕ່ວ່າແທ້ໆໃຊ້ປະຈຳຕະຫຼອດຈະແມ່ນແຕ່ໂປຣດັກນີ້.